ຍາມມີເງິນຄົນຊັງເຂົາກໍຮັກ, ຍາມເສຍຫຼັກຄົນຮັກເຂົາກໍໜີ, ຍາມລຳບາກແນມຫາໃຜກໍບໍ່ມີ, ໝູ່ດີໆເຂົາກໍເລືອນລາງຫ່າງກັນໄປ. ນີ້ແຫຼະຊີວິດຈິງຂອງມະນຸດ, ເວລາເຮົາມີເງິນກໍເປັນຄົນຄົນໜຶ່ງ, ເວລາໝົດເງິນເຮົາກໍເປັນໝາໂຕໜຶ່ງເທົ່ານັ້ນເອງ. ນີ້ແຫຼະຊີວິດຈິງ ແລະ ບໍ່ມີໃຜຮັກເຮົາຈິງນອກຈາກຄອບຄົວຂອງເຮົາດອກ. ບໍ່ມີເງິນ ບໍ່ມີສຽງ, ຍາມເຮົາຍາກຈົນຕົກທຸກໄດ້ຍາກ, ຄວາມຄິດເຫັນຂອງເຮົາ, ສຽງຂອງເຮົາ ເວົ້າປານໃດກໍບໍ່ດັງ, ຄົນເບິ່ງຂ້າມ, ເຂົາບໍ່ຟັງ, ເຂົາບໍ່ສົນໃຈ, ເຂົາບໍ່ໃສ່ໃຈຕໍ່ຄຳເວົ້າ ຖືກປານໃດກໍຊ່າງ. ບໍ່ມີເງິນ, ບໍ່ມີຕົວຕົນ, ຄົນແນມບໍ່ເຫັນ. ເຮົາຊິກາຍເປັນອາກາດສຳລັບຄົນບາງຄົນ, ເຂົາຊິເຮັດຄືເຮົາບໍ່ຢູ່, ບໍ່ມີຄົນຊວນ, ບໍ່ມີຄົນຫຼຽວແລ, ເພາະເຂົາແນມບໍ່ເຫັນຜົນປະໂຫຍດທີ່ຈະໄດ້ຈາກເຮົາ. ບໍ່ມີເງິນກໍບໍ່ມີຄ່າໃນສາຍຕາຂອງຄົນບາງຄົນ. ໂລກແຫ່ງຜົນປະໂຫຍດສອນໃຫ້ຮູ້ວ່າ ບາງຄົນເລືອກຄົບຈາກຖານະ ບໍ່ແມ່ນເລື່ອງນິໄສ. ຖ້າເຮົາບໍ່ມີອັນໃດໃຫ້ເຂົາ, ເຂົາກໍບໍ່ມີເຫດຜົນທີ່ຈະຫຼຽວແລເບິ່ງເຮົາ. ບໍ່ມີເງິນ, ຄວາມຮັກກໍຍາກຂຶ້ນ. ແມ່ນແຕ່ຄວາມຮັກກໍຍັງຖືກຕັ້ງຄ່າລາຄາຂຶ້ນໄປເລື້ອຍໆ. ຄວາມຈິງໃຈບໍ່ພຽງພໍອີກຕໍ່ໄປ, ເພາະເຂົາເບິ່ງອະນາຄົດກັບເຮົາມີແຕ່ຄຳວ່າລຳບາກ, ເງິນກໍເລີຍສຳຄັນ. ບໍ່ມີເງິນ, ເຮົາກໍຖືກຕັດສິນວ່າຂີ້ຄ້ານ. ບໍ່ມີໃຜຈະສົນໃຈວ່າເຈົ້າໄດ້ຜ່ານອັນໃດມາແດ່ແລ້ວ. ພຽງບໍ່ມີເງິນ, ບາງຄົນກໍເໝົາລວມວ່າເຮົາບໍ່ພະຍາຍາມ. ບໍ່ມີເງິນ, ບໍ່ມີສິດເລືອກ. ຄົນຈົນຕ້ອງຍອມທົນ, ຕ້ອງຍອມກ້ອມຫົວ, ຕ້ອງຍອມຮັບໃນສິ່ງທີ່ບໍ່ຢາກຮັບ, ເພາະວ່າບໍ່ມີທາງເລືອກ. ເປັນຄົນຈົນກໍປານວ່າຕ້ອງຢືນທົນທ່າມກາງສາຍຝົນພາຍຸທີ່ບໍ່ມີຈ້ອງ. ບໍ່ມີເງິນມັນສອນໃຫ້ຮູ້ໃຈຄົນ, ຕໍ່ໃຫ້ເຈັບ, ແຕ່ຊ່ວງບໍ່ມີເງິນນີ້ລະ ຊິຄັດຄົນຮອບໂຕວ່າໃຜຮັກເຮົາແທ້ໆ ແລະ ໃຜຫວັງຜົນປະໂຫຍດກັບເຮົາ. ຂໍ້ດີໃນຊ່ວງຕົກທຸກໄດ້ຍາກ, ບໍ່ມີເງິນ ກໍຄືເປັນຊ່ວງທີ່ເຮົາເບິ່ງຄົນຂ້າງໆໄດ້ດີທີ່ສຸດ. ຄົນທີ່ຮັກເຮົາແທ້ໆ ຊິຢູ່ກັບເຮົາບໍ່ຈຳເປັນຕ້ອງໃຫ້ກຳລັງໃຈ. ປາກອາດຊິເວົ້າບໍ່ດີ, ແຕ່ເຂົາກໍຍັງຢູ່ກັບເຮົາ. ແຕ່ຄົນທີ່ບໍ່ໄດ້ຮັກເຮົາແທ້ໆ ເຂົາຊິຄ່ອຍໆຕີໂຕອອກຫ່າງ, ແລ້ວກໍຄ່ອຍໆຫາຍໄປ. ຖ້າໃນຊ່ວງທີ່ເຮົາຕົກອັບ, ໃຫ້ຈື່ຈຳໄວ້ເດີ້, ອົດທົນໃນຄວາມທຸກໃຫ້ໄດ້, ອົດທົນທີ່ຈະບໍ່ໄປໃນທາງທີ່ຜິດ, ເຊົາໂທດຕົນເອງ ແລ້ວຫັນມາເບິ່ງໂຕເຈົ້າຂອງ. ເພາະຖ້າມີແຕ່ໂທດຄົນອື່ນ, ກໍໄດ້ພຽງແຕ່ລະບາຍອາລົມຊົ່ວຄັ້ງຊົ່ວຄາວ, ແຕ່ບໍ່ມີໂອກາດໄດ້ພັດທະນາຕົວເອງເລີຍ. ຫາທາງແກ້ໄຂ, ໃຊ້ສະຕິປັນຍາ, ໃດທີ່ບໍ່ເຄີຍສູ້ກໍຝຶກໃຫ້ສູ້, ອັນໃດທີ່ເຮັດບໍ່ເປັນກໍຝຶກໃຫ້ເປັນ. ຄວາມສຸກຢູ່ກັບເຮົາບໍ່ດົນແບບໃດ, ຄວາມທຸກກໍຢູ່ກັບເຮົາບໍ່ດົນແບບນັ້ນ. ສິ່ງສຳຄັນຄືເຮົາຕ້ອງອົດທົນຢູ່ເໜືອຄວາມທຸກໃຫ້ໄດ້. ຈື່ໄວ້ເດີ້, ຕາຍໄປກໍເອົາເງິນໄປນຳບໍ່ໄດ້ດອກ, ແຕ່ຖ້າຂາດເງິນເປັນຄືຊິຕາຍ. ເງິນຊື້ຄວາມຮັກບໍ່ໄດ້, ແຕ່ຮັກອາດເສື່ອມຫາຍຖ້າຂາດເງິນ. ເງິນບໍ່ສາມາດຊື້ການນອນຫຼັບໄດ້ດອກ, ແຕ່ຖ້າຂາດເງິນກໍນອນບໍ່ຫຼັບ. ເງິນບໍ່ສາມາດຊື້ສຸຂະພາບທີ່ດີໄດ້, ແຕ່ສຸຂະພາບທີ່ດີຕ້ອງໃຊ້ເງິນ. ເງິນຊື້ຄວາມເກັ່ງກ້າສາມາດບໍ່ໄດ້, ແຕ່ຄວາມຮູ້ ແລະ ປະລິນຍາທີ່ໄດ້ມາຕ້ອງໃຊ້ເງິນ. ຄົນໂງ່ຄືຄົນສະຫຼາດຕອນມີເງິນ, ແຕ່ຄົນສະຫຼາດກາຍເປັນຄົນໂງ່ໃນຍາມບໍ່ມີເງິນ. ເງິນບໍ່ແມ່ນທຸກສິ່ງທຸກຢ່າງ, ແຕ່ທຸກສິ່ງທຸກຢ່າງຕ້ອງໃຊ້ເງິນ. ເລື່ອງເງິນມັນເປັນເລື່ອງນ້ອຍ, ແຕ່ຖ້າບໍ່ມີເງິນມັນເປັນເລື່ອງໃຫຍ່. ເຊື່ອວ່າເງິນບໍ່ແມ່ນແກ້ວສາລະພັດນຶກ, ແຕ່ຖ້າຂາດເງິນກໍຄິດຫຍັງບໍ່ອອກສາລະພັດຢ່າງ. ຊີວິດທີ່ຢູ່ເພື່ອເງິນເຈົ້າຈະທຸກຫຼາຍ, ຊີວິດທີ່ຢູ່ເພື່ອລູກເຈົ້າຈະເມື່ອຍແຮງ, ຊີວິດທີ່ຢູ່ເພື່ອຄວາມຮັກເຈົ້າຈະເຈັບປວດ, ຊີວິດທີ່ແລ່ນແຂ່ງຂັນກັບຄົນອື່ນເຈົ້າຮູ້ສຶກຕ້ອຍຕ່ຳ, ຊີວິດຢູ່ດ້ວຍຄວາມດີເຈົ້າຈະບໍ່ເຫັນແກ່ໂຕ, ຊີວິດຢູ່ກັບປັດຈຸບັນເຈົ້າຊິຢູ່ສະບາຍໆ, ຊີວິດຢູ່ຢ່າງໃຈກວ້າງໃຫ້ອະໄພ.